ເອົາເນາະພີ່ນ້ອງ ຕອນນີ້ຢູ່ບ້ານເດີພີ່ນ້ອງເນາະ ບ່າວລິດຈະເປີດຄລິບເປີດພາບຂຶ້ນມາເນາະພີ່ນ້ອງເນາະ. ເອົາ ນ້ອງຕິງ ທັກທາຍສະບາຍດີ FC ແດ່ ເຈົ້າໜ້າເນາະ ເປີດເຈົ້າໜ້າ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເນາະ ບໍ່ວ່າ FC ທີ່ຢູ່ທາງພາຍໃນ ແລະ ຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລິດເດັກດອຍເດີພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຕອນນີ້ບ່າວລິດເດັກດອຍຢູ່ບ້ານຄືເກົ່າເດີພີ່ນ້ອງເນາະ ແລະກະຖ່າຍຄລິບນຳເມຍບ່າວລິດເນາະ ຫຼືວ່າແຟນສາວບ່າວລິດພີ່ນ້ອງເນາະ ຊື່ເປັນນ້ອງສາວຕິມຕາວັນພີ່ນ້ອງເອີຍເນາະ. ຢາກຈະບອກວ່າທາງ FC ຜູ້ໃໝ່ນະພີ່ນ້ອງ ທີ່ເຂົ້າມາຕິດຕາມໃໝ່ເນາະ ບ່າວລິດ ເຂົາອາດຈະຍັງບໍ່ທັນຮູ້ເນາະ ແລະກະຍັງບໍ່ທັນເຫັນໜ້າແຟນສາວບ່າວລິດເນາະ. ອັນນີ້ພີ່ນ້ອງເນາະ ແຟນສາວບ່າວລິດເດັກດອຍ ຊື່ນ້ອງສາວຕິມຕາວັນເນາະພີ່ນ້ອງເນາະ. ຄືຊ່ວງຫຼັງໆນີ້ ຊ່ວງກ່ອນໆເນາະ ບ່າວລິດຖ່າຍຄລິບນຳເມຍຢູ່ພີ່ນ້ອງ ແຕ່ຊ່ວງນີ້ເນາະ ບ່າວລິດບໍ່ຄ່ອຍໄດ້ຖ່າຍຄລິບນຳເມຍພີ່ນ້ອງ. ນີ້ ຕອນນີ້ບ່າວລິດຈະມາອັບເດດເນາະ ໃຫ້ເຫັນໜ້າຕາເມຍພີ່ນ້ອງ. ນີ້ ຢາກໃຫ້ FC ທຸກຄົນຮູ້ເນາະ. ສະບາຍດີນ້ອງ ຊື່ຫຍັງ? ນ້ອງມັນອາດຈະອາຍໆແດ່ ອາຍກ້ອງແດ່ເນາະພີ່ນ້ອງ ແຕ່ບ່າວລິດຈະຖາມນ້ອງເພິ່ນ. ສະບາຍດີ ຊື່ຫຍັງນ້ອງ? ຕິມຕາວັນ. ແມ່ນ ນ້ອງຊື່ຕິມຕາວັນພີ່ນ້ອງເອີຍ. ບ່າວລິດຈະບໍ່ຖາມຫຼາຍນະພີ່ນ້ອງ ເພາະວ່ານ້ອງມັນອາຍເນາະພີ່ນ້ອງ. ຕ້ອງຂໍໂທດ FC ຫຼາຍໆເດີ ເພາະວ່ານ້ອງມັນອາຍພີ່ນ້ອງເອີຍເນາະ ນ້ອງມັນອາຍເນາະ ອາຍກ້ອງພີ່ນ້ອງເນາະ. ເອົາພີ່ນ້ອງເນາະ ຕອນນີ້ກະບ່າວລິດຢູ່ເຮືອນຄືເກົ່າພີ່ນ້ອງເນາະ ແລ້ວກະຊິມາບອກ FC ແດ່ເນາະ ເພາະວ່າຊ່ວງນີ້ພີ່ນ້ອງເອີຍ ບ່າວລິດຕ້ອງຂໍໂທດ FC ຫຼາຍໆເນາະ ທີ່ແບບບໍ່ຄ່ອຍອອກໄປຖ່າຍຄລິບທາງນອກເນາະ ໄປຊ່ວຍເຫຼືອຄົນອື່ນພີ່ນ້ອງເນາະ. ແຕ່ບ່າວລິດຕ້ອງຂໍໂທດ FC ຫຼາຍໆເດີພີ່ນ້ອງເນາະ ເພາະວ່າຊ່ວງນີ້ບ່າວລິດຈະເລັ່ງເຮັດວຽກເຮັດງານຕົວເອງກ່ອນພີ່ນ້ອງເນາະ ເພາະວ່າບ່າວລິດຢູ່ໃນລະຫວ່າງການສ້າງເນື້ອສ້າງຕົວຢູ່ພີ່ນ້ອງເນາະ. ບ່າວລິດຈະ ມື້ນີ້ໄປ ບ່າວລິດຈະໄປປ່າເນາະພີ່ນ້ອງເນາະ ໄປປ່າເລື່ອຍໄມ້ພີ່ນ້ອງເນາະ ເລື່ອຍໄມ້ເນາະ ສ້າງເລົ້າເຂົ້າໄຮ່ພີ່ນ້ອງເອີຍເນາະ ເລົ້າເຂົ້າເນາະ ເວົ້າງ່າຍເລົ້າເຂົ້າ ແຕ່ວ່າທາງຝັ່ງໄທເຮົາບໍ່ຮູ້ນະວ່າເຂົາເອີ້ນອີຫຍັງພີ່ນ້ອງເນາະ. ດຽວກ່ອນ ແລ້ວກະບ່າວລິດຈະມາບອກ FC ເນາະ ເພາະວ່າຊ່ວງນີ້ບ່າວລິດບໍ່ຄ່ອຍໄດ້ເລາະຄລິບຖ່າຍໄປທາງອື່ນພີ່ນ້ອງ. ບ່າວລິດຈະສ້າງເລົ້າເຂົ້າໄຮ່ຂອງບ່າວລິດກ່ອນເນາະພີ່ນ້ອງ ຈະເລື່ອຍໄມ້ເລື່ອຍຕອກພີ່ນ້ອງ ຢູ່ປ່າຢູ່ດົງເນາະ ເພື່ອຈະສ້າງເລົ້າເຂົ້າ ເພາະວ່າເຂົ້າເຮົາໄດ້ ເຂົ້າໄຮ່ນີ້ໜ້ອຍດຽວ ເຮົາຍັງບໍ່ທັນມີເລົ້າເຂົ້າພີ່ນ້ອງເນາະ ເຮົາປະຢູ່ເຮືອນແບບນີ້ພີ່ນ້ອງ ທາງບ້ານເຮົາກະລ່ຳເນາະ. ບ່າວລິດກໍເລີຍຄິດວ່າຢາກຈະເລື່ອຍໄມ້ກ່ອນເນາະ ເລື່ອຍໄມ້ແລ້ວ ຫຼັງຈາກເລື່ອຍໄມ້ແລ້ວກໍສ້າງເລົ້າເຂົ້າເສັດ ແລ້ວຈຶ່ງຄ່ອຍເລາະໄປຖ່າຍຄລິບທາງນອກເນາະພີ່ນ້ອງ ໄປຖ່າຍທຳວິຖີຊີວິດຊາວບ້ານ ຫຼືວ່າຊ່ວຍເຫຼືອຄອບຄົວທີ່ທຸກຍາກຂາດເຂີນເນາະພີ່ນ້ອງເນາະ. ບ່າວລິດກໍສຸດຢາກໄປເນາະພີ່ນ້ອງ ໄປຖ່າຍຄລິບແບບນັ້ນ ແຕ່ວ່າບ່າວລິດກໍມີວຽກໃນຄອບຄົວພີ່ນ້ອງເນາະ ຖ້າບ່າວລິດບໍ່ເຮັດກໍບໍ່ມີໃຜເຮັດພີ່ນ້ອງເນາະ ເພາະວ່າເຮົາອອກຈາກຄອບຄົວພໍ່ແມ່ ແລະ ພີ່ນ້ອງເຮົາມາສ້າງເນື້ອສ້າງຕົວດ້ວຍຕົນເອງເນາະ ກັບເມຍສອງຄົນພີ່ນ້ອງເຮົາຢູ່ເນາະ ແລ້ວກໍເຮົາຊິມາສ້າງເລົ້າເຂົ້ານີ້ກະ ງົບກໍຍັງບໍ່ທັນມີພີ່ນ້ອງເນາະ ງົບ ຫຼືວ່າໃນການຊື້ສັງກະສີອີຫຍັງນະພີ່ນ້ອງເນາະ. ບ່າວລິດເອງກໍຕ້ອງອົດພີ່ນ້ອງເນາະ ເລື່ອຍໄມ້ກ່ອນເນາະ ຖ້າເລື່ອຍໄມ້ໄດ້ແລ້ວກໍເລື່ອງຊື້ສັງກະສີສັງກະສອກກໍຄ່ອຍຢືມເງິນຍາດຕິພີ່ນ້ອງທີຫຼັງເນາະພີ່ນ້ອງເນາະ. ແຕ່ຕອນນີ້ບ່າວລິດຈະຫາແບບເລື່ອຍໄມ້ເລື່ອຍຕອກກ່ອນພີ່ນ້ອງເນາະ ໃຫ້ມັນໄດ້ພີ່ນ້ອງ. ແລະຕອນນີ້ບ່າວລິດກຳລັງຊິກຽມເນື້ອກຽມຕົວນະ ສ່ວນນ້ອງສາວຕິມຕາວັນເພິ່ນຄາວຽກເນາະ ຢູ່ບ້ານພີ່ນ້ອງ ສ່ວນບ່າວລິດໄປໄຮ່ໄປສວນ ໄປປ່າເນາະພີ່ນ້ອງເນາະ. ໄປປ່າຄົນດຽວແຫຼະ ຈັກໜ້ອຍນະພີ່ນ້ອງ ໄປເລື່ອຍໄມ້ເນາະ ເລື່ອຍໄມ້ເພື່ອຈະສ້າງເລົ້າເຂົ້າຫັ້ນແຫຼະພີ່ນ້ອງເອີຍເນາະ. ຄືຕອນນີ້ເຮົາກະມາແຕ່ບ້ານດາກເສງເນາະ ມາແຕ່ບ້ານພໍ່ເຖົ້າເພິ່ນເນາະພີ່ນ້ອງເນາະ ໄປນອນຢູ່ພຸ້ນ ເພາະວ່າຢູ່ພຸ້ນມີງານເຂົາເຈົ້າພີ່ນ້ອງ ງານບຸນຄູນເຂົ້າໃໝ່ເນາະ. ມື້ວານນີ້ບ່າວລິດໄດ້ໄປຊ່ວຍວຽກຊ່ວຍງານເຂົາເຈົ້າພີ່ນ້ອງເນາະ ກັບເມຍ. ມື້ນີ້ເຮົາກໍເມືອເຮົາບ້ານເຮົາແລ້ວພີ່ນ້ອງເນາະ ເຮົາຈະໄປວຽກໄປງານຕໍ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຊ່ວຍເປັນກຳລັງໃຈໃຫ້ບ່າວລິດເດັກດອຍແດ່ເດີພີ່ນ້ອງເນາະ ແລະກໍນ້ອງສາວຕິມຕາວັນເນາະພີ່ນ້ອງເນາະ ເພື່ອໃຫ້ຊ່ວຍໃນການຊັບພອດເບິ່ງຄລິບນີ້ແຫຼະພີ່ນ້ອງເນາະ. ຢາກໃຫ້ບ່າວລິດຜ່ານຄລິບໄວໆ ບ່າວລິດກໍຢາກຜ່ານຄລິບໄວໆ ພໍໄດ້ມີລາຍໄດ້ນຳເຂົາພີ່ນ້ອງ ລາຍໄດ້ ຫຼືວ່າລາຍໄດ້ເລັກນ້ອຍກໍຢ່າເນາະພີ່ນ້ອງ ພໍໄດ້ມີເງິນໃນການຊື້ນ້ຳມັນນ້ຳມູກເນາະພີ່ນ້ອງເນາະ ໄປວຽກໄປງານຫັ້ນນະພີ່ນ້ອງເນາະ. ເພາະວ່າຢູ່ບ້ານເຮົານີ້ ບ່ອນຫາເງິນກໍຫາຍາກພີ່ນ້ອງເອີຍເນາະ ຄືບ່າວລິດນີ້ ເພາະວ່າຢູ່ໃນລະຫວ່າງການສ້າງເນື້ອສ້າງຕົວພີ່ນ້ອງເນາະ ອີຫຍັງກໍສ້າງມາດ້ວຍຕົວເອງນີ້ພີ່ນ້ອງເອີຍເນາະ. ຊິຍາກໆແດ່ ກໍຢາກໃຫ້ພໍ່ແມ່ພີ່ນ້ອງ FC ຊ່ວຍຊັບພອດບ່າວລິດໃນດ້ານການເບິ່ງຄລິບ ກົດໄລກົດແຊພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວລິດເດັກດອຍ ແລະຢາກໃຫ້ ບ່າວລິດຢາກຜ່ານຊ່ອງຢູທູບໄວໆ ພີ່ນ້ອງເນາະ ເພື່ອຈະໄດ້ມີລາຍໄດ້ນຳເຂົາເຈົ້ານະ ພີ່ນ້ອງເນາະ. ໂດຍ ຂໍຂອບໃຈພີ່ນ້ອງ ບ່າວລິດຂໍຂອບໃຈພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເນາະ. ແລະຕອນນີ້ບ່າວລິດກຳລັງກຽມຕົວນະ ພີ່ນ້ອງເນາະ ຈະເບິ່ງກວດຈັກກວດອີ່ຫຍັງກ່ອນ ພີ່ນ້ອງເອີຍເນາະ. ດຽວຊິພາໄປເບິ່ງຈັກນະ ພີ່ນ້ອງ ບ່າວລິດຊື້ມາຈາກຝັ່ງໄທນະ ພີ່ນ້ອງເນາະ. ລາຄານີ້ອາດຈະແພງໜ້ອຍໜຶ່ງ ພີ່ນ້ອງ ເພາະວ່າຂອງໄທເນາະ. ຢາກ ພີ່ນ້ອງ ນີ້ພີ່ນ້ອງ ຢາກຖາມ FC ເນາະ FC ເຄີຍໃຊ້ຈັກລຸ້ນນີ້ບໍ່ ພີ່ນ້ອງເນາະ? ຈັກແບັກບູເນາະ ແບັກບູເນາະ ແບັກບູ ພີ່ນ້ອງ ແບັກບູເນາະ. ບ່າວລິດຊິເລື່ອຍໄມ້ກັບຈັກໂຕນີ້ເລີຍນະ ພີ່ນ້ອງເນາະ. ບໍ່ຮູ້ນະວ່າມັນທົນຫຼືບໍ່ ພີ່ນ້ອງ. ບ່າວລິດຊິລອງເບິ່ງເນາະ ມື້ນີ້ເນາະ ພີ່ນ້ອງ ວ່າມັນທົນບໍ່ເນາະ ຈັກໂຕນີ້ເນາະ ພີ່ນ້ອງ. ນີ້ເນາະ ຍັງບໍ່ທັນໃຊ້ງານນະ ພີ່ນ້ອງ. ໂສ້ກໍຂາດອີກນະ ໂສ້ນີ້ເນາະ ບ່າ ໂສ້ມັນຂາດ ພີ່ນ້ອງເນາະ ໂສ້ມັນຂາດ. ແລ້ວກໍບ່າວລິດຊິຢືມບ່າຂອງຄົນອື່ນເນາະ ກັບໂສ້ຂອງຄົນອື່ນ ພີ່ນ້ອງ ເລື່ອຍໄມ້ມື້ນີ້ເນາະ ພີ່ນ້ອງເອີຍເນາະ. ພີ່ນ້ອງ ນີ້ແຫຼະ ຢາກຖາມ FC ເນາະ ທີ່ເຄີຍມີຄວາມຮູ້ເນາະ ກ່ຽວກັບນີ້ແຫຼະ ພີ່ນ້ອງ ເຄື່ອງຈັກເຄື່ອງຍົນນີ້ແຫຼະເນາະ ເຄີຍໃຊ້ບໍ່ເນາະ? ຊ່ວຍແນະນຳໃຫ້ບ່າວລິດແດ່ ພີ່ນ້ອງເອີຍເນາະ. ບ່າວລິດຍັງບໍ່ທັນເຄີຍໃຊ້ຈັກລຸ້ນນີ້ ບໍ່ຮູ້ວ່າມັນທົນຫຼືບໍ່ ພີ່ນ້ອງ. ນີ້ ຈັກຂອງໄທເນາະ ແຕ່ວ່າມັນນ້ອຍເນາະ ພີ່ນ້ອງ ຈັກໂຕນີ້ເນາະ ນ້ຳໜັກເບົາ. ນີ້ບັນຍາກາດທາງນອກນະ ຢູ່ບ້ານບ່າວລິດເດັກດອຍເນາະ. ນ້ອງຕິມກຳລັງແຕ່ງຕົວໄປວຽກຢູ່ ພີ່ນ້ອງ. ປາໂຕ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາອັບເດດພາບບັນຍາກາດທາງນອກເນາະ ໃຫ້ພີ່ໃຫ້ນ້ອງໄດ້ເຫັນໄດ້ຊົມ ພີ່ນ້ອງເອີຍເນາະ. ນີ້ ບັນຍາກາດທາງນອກຢູ່ໝູ່ບ້ານບ່າວລິດເດັກດອຍ ພີ່ນ້ອງເອີຍເນາະ. ນີ້ແຫຼະເນາະ ບັນຍາກາດ ພີ່ນ້ອງ ອັນນີ້ຢູ່ບ້ານໄມ້ຖາວອນ ເມືອງສານໄຊ ແຂວງອັດຕະປື ພີ່ນ້ອງເນາະ. ນີ້ແຫຼະໝູ່ບ້ານ ພີ່ນ້ອງ ບ່າວລິດຢູ່ນອກໄດ໋ ພີ່ນ້ອງ ຢູ່ນອກສຸດໄດ໋. ແຖວບ່າວລິດຢູ່ນີ້ບໍ່ມີເຮືອນຊາວບ້ານໄດ໋ ພີ່ນ້ອງ ບ່າວລິດຢູ່ນອກ. ອ້າຍຕຽງກໍບອກວ່າມື້ນັ້ນເນາະ ໂອ້ ບ່າວລິດນີ້ຢູ່ນອກສຸດໄດ໋ຫັ້ນນະ ແມ່ນເນາະ ບ່າວລິດຢູ່ນອກສຸດ ພີ່ນ້ອງ. ນີ້ແຫຼະເນາະ ບ້ານບ່າວລິດ ພີ່ນ້ອງ ເຮືອນຊານບ້ານຊ່ອງບ່າວລິດເດັກດອຍເນາະ. ຫ້ອງນ້ຳກໍຍັງບໍ່ທັນມີນະ ພີ່ນ້ອງເນາະ ຂາດຫ້ອງນ້ຳກໍຍັງບໍ່ທັນມີເນາະ ສ້າງແຕ່ບ້ານນີ້ແຫຼະເນາະ ພີ່ນ້ອງເອີຍເນາະ. ສ່ວນຫ້ອງນອກຫ້ອງນ້ຳກໍຍັງບໍ່ທັນມີ ພີ່ນ້ອງເອີຍ. ນີ້ເປັນທີ່ດິນຮອບບ້ານເນາະ ບ່າວລິດປູກກາເຟໄວ້ ພີ່ນ້ອງເນາະ ເພື່ອອະນາຄົດຂ້າງໜ້າ ພີ່ນ້ອງ. ຄັນລະວ່າເຮົາຊິມີບຸນນຳເຂົາຫັ້ນນະ ພີ່ນ້ອງ ຊິມີໝາກມີໃບເນາະ ຊິໄດ້ເກັບຜົນເກັບອີ່ຫຍັງຫັ້ນນະ ພີ່ນ້ອງ. ບ່າວລິດກໍປູກໄວ້ເນາະ ພີ່ນ້ອງ ເພື່ອອະນາຄົດ ພີ່ນ້ອງເອີຍເນາະ. ນີ້ໝາກກາເຟ ພີ່ນ້ອງ ນີ້ໝາກກາເຟບ່າວລິດເດັກດອຍ ພີ່ນ້ອງເອີຍເນາະ. ນີ້ເຫັນບໍ່ ພີ່ນ້ອງ ນີ້ຮອບບ້ານນີ້ເນາະ ເພາະວ່າດິນນີ້ມັນວ່າງເນາະ ບ່າວລິດບໍ່ໃຫ້ມັນວ່າງ ພີ່ນ້ອງ ບ່າວລິດກໍເລີຍປູກຕົ້ນໄມ້ອີ່ຫຍັງຫັ້ນນະ ພີ່ນ້ອງ. ເອົາ ໃຜມີຄວາມຮູ້ດ້ານກາເຟກໍຊ່ວຍແນະນຳກັນແດ່ເດີ ພີ່ນ້ອງເນາະ ແນະນຳກັນ ພີ່ນ້ອງ ແນະນຳແບບວິທີປູກເດີ ຈັ່ງໃດແບບວ່າບໍ່ໃຫ້ມັນຕາຍຊ່ວງໜ້າແລ້ງຫັ້ນນະ ພີ່ນ້ອງເນາະ ວິທີຮັກສາອະນາໄມຈັ່ງໃດເນາະ ເພື່ອບໍ່ໃຫ້ມັນເສຍຫາຍຊື່ໆຫັ້ນນະ ພີ່ນ້ອງເນາະ. ແລ້ວເນື້ອທີ່ແບບນີ້ນີ້ນະ ບ່າວລິດຢາກຖາມພໍ່ແມ່ພີ່ນ້ອງ FC ເນາະ ຄວນປູກອີ່ຫຍັງແດ່ ພີ່ນ້ອງເນາະ ໄດ້ນີ້ ຄວນປູກໝາກໄມ້ອີ່ຫຍັງແດ່ບໍ່ເນາະ ເພື່ອຊິໄດ້ຮັບຜົນ ພໍໄດ້ມີລາຍໄດ້ເນາະ ພີ່ນ້ອງເນາະ ນຳເຂົ້າຫັ້ນນະ. ບ່າວລິດຢາກຖາມ FC ເພື່ອເປັນຄວາມຮູ້ ພີ່ນ້ອງເນາະ ຄວາມຮູ້ເລັກນ້ອຍຫັ້ນນະ. ອັນນີ້ບ່າວລິດປູກໝາກ ນີ້ ໝາກມີ້ບໍ່ ໝາກມີ້ ໝາກມີ້ ພີ່ນ້ອງ ນີ້ກົກໝາກມີ້ເນາະ ພີ່ນ້ອງເນາະ ງາມແລ້ວ ພີ່ນ້ອງເອີຍ ປູກ ອັນນີ້ 2-3 ເດືອນ ພີ່ນ້ອງເອີຍເນາະ. ອັນນີ້ປູກກົກທອງໄວ້ ພີ່ນ້ອງ ເພື່ອໃຫ້ຮົ່ມຜ້າຮົ່ມແພໃຫ້ກາເຟຂອງເຮົານະ ພີ່ນ້ອງເນາະ. ໂຕ ພີ່ນ້ອງ ນີ້ບ່າວລິດອັບເດດ ອັນນີ້ຫຼັງບ້ານນີ້ບ່າວລິດເບ້ຍກາເຟ ພີ່ນ້ອງເນາະ ເພື່ອໄດ້ປູກໃນອະນາຄົດຂອງເຮົາ ພີ່ນ້ອງເນາະ. ຄັນລະວ່າຊິມີດິນດອນຕອນຫຍ້ານຳເຂົ້າຫັ້ນນະ ພີ່ນ້ອງເນາະ ບ່າວລິດເບ້ຍກາເຟໄວ້ ແບບນີ້ ພີ່ນ້ອງ. ອັນນີ້ໜ້າບ້ານນະ ພີ່ນ້ອງ ຍັງບໍ່ທັນອະນາໄມເນາະ ຍັງບໍ່ທັນອະນາໄມ ພີ່ນ້ອງເນາະ ກໍເປັນແບບນີ້ ພີ່ນ້ອງເອີຍ. ເພາະວ່າຊ່ວງນີ້ເຮົາບໍ່ຄ່ອຍຢູ່ບ້ານ ພີ່ນ້ອງ ມີແຕ່ວ່າໄປຊ່ວຍວຽກ ຊ່ວຍງານຍາດຕິພີ່ນ້ອງເນາະ ພີ່ນ້ອງເອີຍເນາະ. ລົມແຮງເດ້ ບັນຍາ ກາດ ຢູ່ພຸ້ນກໍປູກຜັກພີ່ນ້ອງ ຢູ່ພຸ້ນກໍປູກຜັກເນາະ. ບັນຍາກາດພີ່ນ້ອງ ຢູ່ບົນດອຍເຮົາກໍແບບນີ້ແຫຼະພີ່ນ້ອງເອີຍເນາະ. ດຽວບ່າວລິດຈະມາອັບເດດບ້ານບ່າວລິດ ຢູ່ເທິງ ຢູ່ໃນບ້ານນີ້ນະພີ່ນ້ອງ ວ່າມີຫຍັງແດ່ແຫຼະພີ່ນ້ອງເອີຍເນາະ. ອັນນີ້ພື້ນນະພີ່ນ້ອງເນາະ ພື້ນ ລົດຮ້າງໆຄັນດຽວພີ່ນ້ອງເອີຍເນາະ ລົດຮ້າງໆບ່າວລິດ. ພີ່ນ້ອງເອີຍ ໜາວຫຼາຍພີ່ນ້ອງ ຢູ່ບ້ານເຮົາໜາວຫຼາຍ. ຫາກະມາແຕ່ບ້ານດັກຊິງມື້ເຊົ້ານີ້ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ນີ້ໃນບ້ານກະປະມານນີ້ພີ່ນ້ອງເນາະ. ເຮືອນຂອງເຮົານີ້ບໍ່ໃຫຍ່ໃດ໋ພີ່ນ້ອງ ບໍ່ໃຫຍ່ບໍ່ກວ້າງເນາະ 4 ຄູນ 5 ພີ່ນ້ອງເອີຍ. ອັນນີ້ເຂົ້າໄຮ່ ເຂົ້າໄຮ່ເຮົາເນາະພີ່ນ້ອງ ເຂົ້າໄຮ່ຢູ່ເທິງນີ້ແມ່ນເຂົ້າຕາໜຽນພີ່ນ້ອງ ເຂົ້າຕາໜຽນເນາະ ແບບເຮັດເຫຼົ້າໄຮ່ອີ່ຫຍັງຫັ້ນນະພີ່ນ້ອງ ເຮັດເຫຼົ້າໄຮ່ເນາະ. ສ່ວນບ່າວລິດນີ້ບໍ່ກິນເຫຼົ້າກິນເບຍນະພີ່ນ້ອງ ສຸຂະພາບບໍ່ແຂງແຮງເນາະ. ອັນນີ້ເຂົ້າເຮົາພີ່ນ້ອງ 10 ປາຍສອບເນາະພີ່ນ້ອງເນາະ. ນີ້ອັບເດດ ອັນນີ້ບ່ອນນອນ ບ່ອນບ່າວລິດນອນນະພີ່ນ້ອງນີ້ ອັນນີ້ເນາະ ແຕ່ບໍ່ຖ່າຍທາງໃນເນາະພີ່ນ້ອງ. ອັນນີ້ຖ່າຍເຮືອນຄົວ ເຮືອນບ່າວລິດຄົວກິນນະພີ່ນ້ອງ ຮົກອີ່ຫຼີ ຍັງບໍ່ທັນອະນາໄມພີ່ນ້ອງ ຮົກຂະໜາດເນາະ. ນີ້ເຮືອນບ່ອນປຸງແຕ່ງເນາະ ຄົວກິນພີ່ນ້ອງເນາະ. ນີ້ເບິ່ງຖ້ວຍບ່ວງກໍຍັງບໍ່ທັນລ້າງພີ່ນ້ອງເນາະ. ນີ້ປະມານນີ້ພີ່ນ້ອງເນາະ ຍັງຂາດຢູ່ຫຼາຍໄດ໋ພີ່ນ້ອງ. ນີ້ນ້ອງຕິ່ມເນາະ. ໂອ້ ສະບາຍດີ ເຮັດຫຍັງຢູ່ນ້ອງ? ນ້ອງເພິ່ນກຳລັງມ້ຽນເສື້ອຜ້ານີ້. ອັນນີ້ຜັກທອງນະພີ່ນ້ອງ ຜັກທອງ ໝາກຜັກທອງພີ່ນ້ອງ ເຫັນບໍ່? ອີ ສາວຕິ່ມຕາວັນ ຍິ້ມແດ່ນ້ອງ. ນີ້ແຫຼະເມຍບ່າວລິດເນາະພີ່ນ້ອງເນາະ ບາງຄົນອາດຈະຍັງບໍ່ທັນເຫັນໜ້າເນາະພີ່ນ້ອງເອີຍ. ນີ້ນ້ອງສາວເພິ່ນກຳລັງມ້ຽນເຄື່ອງມ້ຽນຂອງຢູ່ພີ່ນ້ອງເອີຍ. ບ່າວລິດຢູ່ນອກນີ້ມັນຂາດແຕ່ຜູ້ຂີ້ລັກນະພີ່ນ້ອງເນາະ ຄົນຂີ້ລັກເນາະ ຄົນຂີ້ລັກນະ. ເພາະວ່າບ່າວລິດຕາກເສື້ອຜ້າອີ່ຫຍັງຫັ້ນເນາະ ກັບນ້ອງຕິ່ມ ແບບວ່າໄວ້ເຄື່ອງທາງນອກຫັ້ນນະພີ່ນ້ອງ ມີຄົນເຂົາມາລັກເນາະ ມາລັກເສື້ອຜ້າພີ່ນ້ອງເອີຍ ມາລັກເນາະ. ມາຂໍກັນດີໆກໍບໍ່ເປັນຫຍັງເນາະ ເຮົາ ຖ້າມີເຮົາຊິໃຫ້ພີ່ນ້ອງ ແຕ່ວ່າມາລັກກັນແບບນີ້ມັນບໍ່ໂອເຄພີ່ນ້ອງເນາະ ເພາະວ່າມັນເປັນການຂີ້ລັກງັດແງະ ມັນບໍ່ດີເນາະພີ່ນ້ອງ ຕໍ່ສັງຄົມເຮົາເນາະ. ຖ້າເຮົາມາຂໍກັນໂດຍກົງຫັ້ນ ເອີ ໂອເຄເນາະ ເຮົາຊິແບ່ງປັນກັນພີ່ນ້ອງເອີຍເນາະ ຖ້າເຮົາມີ. ໂອເຄພີ່ນ້ອງ ຄລິບນີ້ບ່າວລິດຂໍລາ FC ໄປກ່ອນເດີ. ຂໍຂອບໃຈ ກ່ອນອື່ນກໍບ່າວລິດຕ້ອງຂໍຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບບ່າວລິດເນາະ ພີ່ນ້ອງເອີຍ ແຕ່ຕົ້ນຈົນຈົບເນາະ. ຂໍອວຍພອນໃສ່ໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງ ຈົ່ງມີສຸຂະພາບແຂງແຮງເດີພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຄລິບນີ້ກໍຂໍລາ FC ໄປກ່ອນພີ່ນ້ອງ ບາຍບາຍເດີ ເຈີກັນໃໝ່ໃນຄລິບໜ້າ. ໂອ້ ນ້ອງຕິ່ມແຕ່ງໂຕອີກແຫຼະ ຊິໄປໃສ? ໄປງານນະ ໄປ ນ້ອງເພິ່ນຊິໄປປະຊຸມເນາະພີ່ນ້ອງເນາະ. ເອົາພີ່ນ້ອງ ນ້ອງຕິ່ມເພິ່ນຊິໄປປະຊຸມ ເພາະວ່າເພິ່ນຄາປະຊຸມພີ່ນ້ອງເນາະ ຄາປະຊຸມ. ສ່ວນບ່າວລິດນີ້ໄປວຽກ ນີ້ອຸປະກອນບ່າວລິດພີ່ນ້ອງ.